ຮົາໄດ້ແລ້ວເດີທຸກຄົນ. ນົກແດງ ໂຕທີຫ້າແລ້ວນະທຸກຄົນ. ຢູ່ຈຸດນີ້ໄດ້ຫ້າໂຕ ໄດ້ແລ້ວໂຕໜຶ່ງ ແລ້ວພໍດີເຮົາໄດ້ແປດໂຕເດີ. ເອົາ ສະບາຍດີທຸກຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວເຕີມຄົນດອຍເນາະທຸກຄົນ. ກະສຳລັບຄລິບວິດີໂອນີ້ກະບ່າວເຕີມຢາກໄປເບິ່ງໝາກນ້ຳເນາະທຸກຄົນ. ຍາມພາບບັນຍາກາດກະແດດນະມື້ນີ້ນະ ບໍ່ໄດ້ຝົນຕົກໃດ. ທ້ອງຟ້າກະສະຫວ່າງສົດໃສໃດມື້ນີ້. ເອົາ ເຮົາໄດ້ແລ້ວເດີທຸກຄົນ ໂຕໜຶ່ງນະ ໂຕໄດ້ ບໍ່ຮູ້ເດີວ່າເຮົາລົງໄດ້ ຢູ່ນີ້ອີກ ຢູ່ນີ້ນະ ບາງຢ່າງໂຕໜຶ່ງເຮົາເຫັນຕົກ ໂຕໜຶ່ງແລ້ວນີ້ ໂຕນີ້ອີກ ຈັກຢູ່ບ່ອນໃດ. ນົກແດງນະ ນີ້ໂຕທີສາມແລ້ວນີ້ ນີ້ໂຕທີຫ້າແລ້ວນະທຸກຄົນ. ເຮົາໄດ້ຄົບແລ້ວນະທຸກຄົນ. ເຮົາຢູ່ແມ່ນຈຸດນັ້ນເດີ. ເອົາ ທຸກຄົນ ຢູ່ຈຸດນີ້ກະເຮົາໄດ້ຫ້າໂຕນະທຸກຄົນ. ຢູ່ຈຸດນີ້ໄດ້ຫ້າໂຕ. ແຕ່ເຮົາຢາກໄປເບິ່ງຢູ່ລຸ່ມກ່ອນວ່າມີກັນບໍ່ນົກກິນຫັ້ນນະ. ດຽວນີ້ເຮົາກໍຮອດກົກນ້ຳໂຕທີສອງແລ້ວເນາະທຸກຄົນ. ເພາະວ່າດຽວນີ້ຫັ້ນນົກກໍງຽບຫັ້ນນະ ບໍ່ເຫັນ. ແຕ່ວ່າສິ່ງທີ່ມັນກິນຕົກລົງມາກໍມີຫັ້ນນະ. ນີ້ກໍເປັນອາຫານທີ່ມັນກິນເດ້. ນີ້ກໍຄືແບບນີ້ ນີ້ ມີຫຼາຍຢູ່ນີ້. ແຕ່ວ່າເຮົາບໍ່ຮູ້ວ່າຊົ່ວໂມງໂຕໃດມັນມານະ. ແຕ່ວ່າເຮົາກໍລໍຖ້າເບິ່ງ ປະມານຊົ່ວໂມງໜຶ່ງອີກຫັ້ນນະ. ຈັກມັນມາຫຼືບໍ່ ເຮົາກໍຍັງບໍ່ຮູ້. ເອົາ ທຸກຄົນ ເຮົາຢາກກັບບ້ານນະ. ດຽວນີ້ກໍປະມານ 3 ໂມງແລ້ວທຸກຄົນ. ແຕ່ວ່າເຮົາຖ້ານົກກະບໍ່ຄ່ອຍເຫັນປານໃດ, ແຕ່ວ່າໂຊກດີນະ ທີ່ເຮົາກໍຈະໄດ້ນົກສອງໂຕຢູ່ໃນບໍລິເວນນີ້ນະ. ຈະມີນົກກະຫຼຽວນະ ທີ່ເຮົາໄດ້ຍິງຫັ້ນນະ. ເຮົາໄດ້ຍິງອັນຢູ່ນີ້ຫັ້ນນະ ແລະ ອັນໂຕໜຶ່ງເຮົາກໍຈະໄດ້ຍິງແລ້ວນະທຸກຄົນ ເພາະວ່າມັນໄປບິນຈັບຢູ່ນີ້ຫັ້ນນະທຸກຄົນ. ແຕ່ວ່າເຮົາຢູ່ນີ້ເຮົາກໍຢາກໄປເກັບນະ ເພາະວ່າເຮົາຢາກກັບແລ້ວນີ້ 2 ໂມງ 3 ໂມງຍັງແລ້ວ ເຮົາກໍຢາກກັບແລ້ວນະທຸກຄົນ. ຫາເກັບກ່ອນວ່າມັນຕົກຢູ່ຈຸດໃດຫັ້ນນະ. ເຮົາໄດ້ຍິງແລ້ວມັນບໍລິເວນນີ້ຫັ້ນນະ ມັນຈັບຈາກພຸ້ນຫັ້ນ. ເຮົາກໍໄປຫາເກັບກ່ອນວ່າໃນບໍລິເວນນີ້ທີ່ເຮົາຍິງແລ້ວບາງຢ່າງຫັ້ນນະ. ແຕ່ວ່າເຮົາໄປຫາເກັບກ່ອນ. ມີບໍ່? ໂອ້ ນີ້ທຸກຄົນ ໂຕແລ້ວນະ. ນີ້ ນີ້ ໄດ້ແລ້ວໂຕໜຶ່ງ ແລ້ວນີ້ນະທຸກຄົນເດີ. ນີ້ ເຫັນບໍ່? ໄດ້ແລ້ວໄດ໋. ນີ້ ນີ້ ໄປເກັບຢູ່ລຸ່ມກ່ອນ ຢູ່ລຸ່ມນີ້ກະໂຕໜຶ່ງນະ. ເຮົາໄດ້ເຈັດໂຕກັບໂຕແລ້ວເດີ ແລ້ວກໍເປັນໂຕໃຫຍ່ແຫຼະນີ້. ແຕ່ວ່າຫັ້ນ ເຮົາໄປຫາເກັບຢູ່ນີ້ ຕົກນົກກະຫຼຽວບາງຢ່າງຫັ້ນ. ນີ້ ນີ້ ທຸກຄົນ ນີ້ ມື້ນີ້ເຮົາກະໄດ້ເຈັດໂຕນະ ແຕ່ວ່າເຮົາກັບນີ້ ເຮົາຍັງບໍ່ທັນສະຫຼຸບທຸກຄົນ ເຮົາກັບກ່ອນ. ແຕ່ສຳລັບຢູ່ນີ້ກະສອງໂຕ ໂຕແລ້ວກັບໂຕກະຫຼຽວເດີ. ແຕ່ວ່າຢູ່ເທິງຫັ້ນກະໄດ້ຫ້າໂຕ ພໍດີເຈັດໂຕ. ຫັ້ນນະທຸກຄົນ. ເຮົາໄປຫາຍິງຢູ່ທາງພຸ້ນອີກ ຈັກໄດ້ຈັກບໍ່ ຈັກໜ້ອຍເຮົາສະຫຼຸບໃຫ້ພີ່ນ້ອງເບິ່ງນະ. ເສັ້ນທາງກໍໄປທາງນີ້ໄດ໋. ໂອ້ຍ ກໍເປັນເສັ້ນທາງຂອງຊາວບ້ານເດີ້ ທີ່ເຂົາເຈົ້າໄປເຮັດໄຮ່ເຮັດສວນ ເສັ້ນທາງຂອງເຂົາ. ເຮົາກັບຕາມ ເອີຍ ອີ່ຫຍັງ? ໂອ້ ຕົກໃຈໝົດເລີຍ ຕົກອັນເຄືອໂຕມັນ ມັນຕາຍແລ້ວ. ເຮົາຄິດວ່ານົກ ເຮົາບໍ່ໄດ້ຕົກໃຈຢ່າງອື່ນເດ້ ຕົກໃຈວ່າຄິດວ່ານົກໜີຈາກເຮົາຫັ້ນນະ ແບບນັ້ນນະ. ນີ້ ເສັ້ນທາງກໍຍາກໆແດ່. ເພາະວ່າໝາກອັນນີ້ກໍຍັງບໍ່ທັນສຸກດີ ມີແຕ່ສຸກບາງເມັດຊື່ໆ ໂຕມັນສຸກກະ ນົກກໍເລືອກໄປກິນເລີຍ ຫຼືວ່າມັນໄປກິນເລີຍນະ. ແຕ່ໂຕຍັງບໍ່ທັນສຸກນີ້. ມັນກະປະແບບນັ້ນ. ໂອ້ ເສັ້ນທາງນີ້ມັນຍາກອີ່ຫຼີເວີຍ. ນີ້ ຈະເຮັດຂັ້ນໄດເອົາ. ໂອ້ຍ ໂອ້ຍ ເອີຍ ນີ້ ເພື່ອສະດວກສະບາຍໃນການເດີນ ໃນການໄປ. ເຮົາໄປເບິ່ງຢູ່ພຸ້ນອີກ ຢູ່ພຸ້ນມັນມີນົກ ແລ້ວກໍຈະເປັນສວນຢາງບົ້ງຂອງຊາວບ້ານ. ແຕ່ວ່າປີກາຍນີ້ກໍຈະມີລາຄາຢູ່ ແຕ່ວ່າປີນີ້ຫັ້ນກະບໍ່ຄ່ອຍມີລາຄາປານໃດ. ເອົາ ດຽວຊິລັດໄປທາງນີ້ເລີຍ ເພາະວ່າທາງນີ້ຫັ້ນກໍໄປສະບາຍຄືກັນ. ຈະເປັນເສັ້ນທາງທີ່ລົດໄປເອົາເປືອກໄມ້ບົ້ງຕອນນັ້ນ. ມັນມີສຽງນົກຢູ່ໃສວະ? ເອົາເດີທຸກຄົນ ຈັກມັນກິນໝາກອີ່ຫຍັງ. ເດ້ ເດ້ ໂອ້ ໄປໃສ? ໂອ້ໂຫ ນີ້ ປາດໂທ້ ໂກ ຕອນນັ້ນເຮົາໄປລະ ເຮົາໄປເຝົ້າເບິ່ງ ຈັກມີຈັກບໍ່ໄປ. ແລະອີກຢ່າງຢູ່ນີ້ ມັກຈະມີກະຮອກ ເວລາຕອນແລງ ກະຮອກມັກກິນ ຢູ່ໃນບໍລິເວນນີ້ເດີ້. ເຮົາກະໄປເບິ່ງກ່ອນ. ເມື່ອຍຫຼາຍ ເຮົາກະກຳລັງຮອດຢູ່ນີ້. ເບິ່ງກ່ອນ ເບິ່ງຈະມີສຽງນົກດຳ ບໍ່ຮູ້ວ່າມັນມັກໄປເຂົ້າກິນຢູ່ນີ້ບໍ່. ໂອເຄທຸກຄົນ ໂອເຄທຸກຄົນ ດຽວນີ້ກໍປະມານ 5 ໂມງຫັ້ນລະທຸກຄົນ ທີ່ເຮົາໄປຫາຍິງນົກນະ ແຕ່ວ່າເຮົາໄດ້ນົກໃນມື້ນີ້ກໍປະມານນີ້ແຫຼະທຸກຄົນ. ນີ້ ພໍດີເຮົາໄດ້ແປດໂຕເດີ. ນີ້ກໍຈະເປັນແຫຼວ ແລະ ນົກເຂົາ ແລະ ນົກດຳ ໂຕນີ້ຫັ້ນສອງໂຕ ແລະ ນົກກະຫຼຽວຫັ້ນສອງໂຕ ແລະ ນົກອັນນັ້ນເຫຼືອງໆ ກັບນົກສີແດງຫັ້ນນະທຸກຄົນ ກະສອງໂຕນະ ລວມກະເຮົາໄດ້ໃນມື້ນີ້ກະແປດໂຕນະທຸກຄົນ. ທີ່ບໍ່ຄ່ອຍມີນົກປານໃດນະ ມາກະມີຢູ່ ມີຫຼາຍ ແຕ່ວ່ານົກນີ້ມັນບໍ່ຄ່ອຍມີນະທຸກຄົນ. ນີ້ເບິ່ງ ຕາເວັນກະຢາກຮອດພູເຂົາແລ້ວນະ. ຄັກຂະໜາດເລີຍບັນຍາກາດໃນມື້ນີ້ໄດ໋. ມື້ອື່ນແມ່ນຝົນຕົກໜັກເດ້ທຸກຄົນ ຢູ່ໃນເຂດນີ້ເດີ. ນີ້ ເອົາທຸກຄົນ ສຳລັບຄລິບວິດີໂອນີ້ກະເຮົາຢາກຝາກໃຫ້ພີ່ນ້ອງກະສ່ຳນີ້ແຫຼະ ໃນການໄປທຳມາຫາກິນເດີ ໄປຊອກຫາອາຫານການກິນຫັ້ນນະທຸກຄົນ. ກະຕາມທີ່ພີ່ນ້ອງເຫັນກະເປັນພູ ແຕ່ວ່າການຫາອາຫານການກິນມັນຍາກຄືກັນໄດ໋. ເພາະວ່າມັນຫຼາຍຄົນເດ້ ບໍ່ແມ່ນວ່າເຮົາຜູ້ດຽວນະທຸກຄົນ. ຫຼາຍຄົນຈະມີໄປຫາແບບນີ້ນະ. ໂອເຄ ມີແຕ່ຝາກໃຫ້ພີ່ນ້ອງກະສ່ຳນີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເປັນກຳລັງໃຈແກ່ບ່າວເຕີມເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ລາກ່ອນ ເຈີກັນໃໝ່ຄລິບໜ້າ ບາຍບາຍ. ມາເຮັດອາຫານກ່ອນ.